ສະບາຍດີພີ່ນ້ອງເນາະ. ພາບກໍອາດຊິສັ່ນແດ່ພີ່ນ້ອງເອີຍ ແຜ່ນດິນໄຫວຊ່ວງນີ້. ກ່ອນອື່ນກໍທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ. ມື້ນີ້ກໍໄດ້ມາສືບຕໍ່ພີ່ນ້ອງເອີຍ ທາງງານເຮົາ ເປັນງານແອ້ມພີ່ນ້ອງເອີຍ. ອັນນີ້ເປັນງານແອ້ມໄມ້ແປ້ນສະ ຜາສະຫຼາເນາະ ແຕ່ວ່າຕອນນີ້ກຳລັງຮື້ຢູ່ພີ່ນ້ອງເອີຍ. ເພິ່ນແອ້ມແຜ່ນສັງກະສີເກົ່າແຕ່ກີ້ເນາະ ບັດນີ້ມາຖ່າຍອອກເປັນແປ້ນສະຫຼາ ເລັ່ງໃຫ້ມັນແລ້ວກ່ອນປີໃໝ່ສົງການນີ້ແຫຼະພີ່ນ້ອງເອີຍ. ເພາະວ່າລູກເພິ່ນຊິຂຶ້ນມາຢ້ຽມຢາມ ມາຈາກກຸງເທບພຸ້ນແຫຼະເນາະ. ເພິ່ນກໍໄດ້ເງິນມາຈາກທາງເມືອງໄທພຸ້ນແຫຼະພີ່ນ້ອງເອີຍ ມາສ້າງບ້ານເພິ່ນນີ້ກໍໄດ້. ງາມເດ້ເຮືອນເພິ່ນພີ່ນ້ອງເອີຍ. ຍັງເຫຼືອອີກດ້ານດຽວ ອັນນີ້ກໍແມ່ນສຳເລັດເນາະ ການແອ້ມຜາງານບ່າວນະນີ້ກໍໄດ້ພີ່ນ້ອງເອີຍ. ກໍບໍ່ຄ່ອຍມີເວລາບ່າວນະກໍໄດ້. ມື້ນີ້ກໍມາອັບເດດທາງງານໃຫ້ເບິ່ງເນາະ. ໄດ້ລົງຄລິບກໍຫຼາຍມື້ແລ້ວພີ່ນ້ອງເອີຍເນາະ. ຢ້ານຊ່ອງມັນປິດກັ້ນແດ່ພີ່ນ້ອງເອີຍ ກໍມາເຮັດຄລິບໃຫ້ພີ່ນ້ອງ FC ໄດ້ຕິດຕາມຮັບຊົມເນາະ. ອັນນີ້ກໍຢູ່ຂ້າງບ້ານສາວມາລີນີ້ແຫຼະ ງານບ່າວນະທຳກັບພີ່ນ້ອງເອີຍ. ຢູ່ຂ້າງບ້ານສາວມາລີ ຂ້າງບ້ານສາວເຕັມນີ້ແຫຼະເນາະ. ຕອນນີ້ກະຍັງເຫຼືອແຄ່ດ້ານດຽວນີ້ແຫຼະພີ່ນ້ອງເອີຍ ດ້ານສຸດທ້າຍ. ຢຸດໄປກໍຫຼາຍມື້ເຕີບພີ່ນ້ອງເອີຍເນາະ ຄົນຕາຍພີ່ນ້ອງເອີຍ ບ້ານເຮົາກໍໄດ້. ນີ້ກໍຊິເປັນເຮືອນສາວມາລີພີ່ນ້ອງເອີຍເນາະ ຂ້າງໆເພິ່ນນີ້. ຕອນນີ້ກະເພິ່ນໄປກຸງເທບແລ້ວ ສາວມາລີກະພີ່ນ້ອງເອີຍ ລົງໄປເຮັດງານຢູ່ຮ້ານປາເຜົາວ່າຊັ້ນ. ລົງໄປຢູ່ກັບອັນລູກຄົນທີ່ບ່າວນະທຳບ້ານໃຫ້ເພິ່ນຕອນນີ້ແຫຼະພີ່ນ້ອງເອີຍ ໄປຢູ່ນຳກັນເນາະ ລົງໄປເຮັດງານນຳກັນ. ອອກແລ້ວພີ່ອ້າຍ ເອົາເກັບນະ ເອົາເລີຍ ຖິ້ມລົງເລີຍ. ຕ້ອງຊົນມັນ ຈີ້ມອອກ ຈີ້ມອອກເລີຍ. ຫຼຸດເບິດ ຫຼຸດເບິດແຜງເລີຍເນາະ ຄາລວດ. ມີລວດມັດນຳ ໄດ້ວ່າແຕ່ຕອກ ຢູ່ໃນເດີ. ຖິ້ມລົງເລີຍ. ຮະ ຖິ້ມລືມລົງເບິດແຜງນີ້ ມັນຈັ່ງໄວຕິ. ລົງມາງັດເອົາຢູ່ຕາລ່າງບໍ່? ພີ່ອ້າຍ ມ້າງລົງເບິດແຜງໄດ້ບໍ່? ເຮົາວ່າຢາກມ້າງເບິດແຜງນີ້ໄດ໋ ຢາກມ້າງເອົາເບິດແຜງໄມ້ນີ້ໄດ້ບໍ່? ຫຼືມ້າງທີລະແຜ່ນບໍ່? ເອົາເບິດ ໃຫ້ມັນຫຶ້ມລົງເລີຍໄດ໋. ໝຸ່ນແລ້ວເນາະ ລະງັດເທື່ອລະແຜ່ນ. ຈີມໂຕ່ງເຈົ້າ ເກັບແມ່ຈີມໂຕ່ງເຈົ້ານະ. ໜີ ໜີເຈົ້ານະ ບາດນີ້ໜີ ອອກໄປໄກໆເຈົ້ານະ. ໂອ້ຍ ມີຂອງດີຢູ່ບໍ່? ງັດທາງຂ້າງມັນເອົາ. ລາວງັດລະວັງຍາກນຳເຈົ້າມາເລາະຢູ່ນີ້. ມຸງຄອກງົວຄອກໄກ່ ແຜ່ນ 10,000 ກີບ ເຮົາກໍຊິຊື້ຢູ່. ຈີ້ມມາເທື່ອລະແຜ່ນເດີໂທນເອີຍ. ຊິໄປຊອຍໄມ້ບໍ່? ງານຫຼາຍໂອ້ຍ. ຄືງັດລານທາງພີ້ໄປພີ້. ແມ່ນ ຊິວ່າງັດແຕ່ພຸ້ນແລ້ວມາ ງັດແຕ່ພຸ້ນແລ້ວມາ ມັນຄອບມາພຸ້ນ ມັນເຕັງກັນມາແຕ່ທາງນັ້ນເດ້ ທາງນັ້ນປົກມາເດ້. ດອກຮິມຜູ້ໂທນ ດອກຮິມທາງເຮືອນແມ່ເຖົ້າໄຊພຸ້ນຄານະ. ຢູ່ສຸດນະ. ສີກະຢ່າມັນດອກ. ຕີແຈບໂພດ ຕີຕະປູແຈບໂພດເຈົ້າ. ແຂງເນາະ. ໜາກວ່າສັງກະສີລຸ້ນໃໝ່ຢູ່ ລຸ້ນເກົ່າຕະກີ້ແຂງ. ບໍ່ພາເກັບກະຢ່າພີ່ອ້າຍ ບໍ່ພາເກັບ ຢ້ານເກັບຄາວດຽວດອກວ່າຊັ້ນນະ. ຮຽບຮ້ອຍພີ່ນ້ອງເອີຍ ຖືວ່າບາດນີ້ກໍຊິໄດ້ໃສ່ໄມ້ເສັ້ນເນາະ ກໍຊິໄດ້ແອ້ມພີ່ນ້ອງເອີຍ. ຈັ່ງໃດກໍເລັ່ງໃຫ້ມັນແລ້ວພີ່ນ້ອງເອີຍ ກ່ອນຮອດສົງການ ພໍໄດ້ເງິນໄປຫຼິ້ນໄປທ່ຽວພີ່ນ້ອງເອີຍ. ໄມ້ໄດ້ບໍ່ ບໍ່ ຕັດກັບເຂົາໄດ້ກັນ ແອ້ມເວັນເນາະ ບໍ່ບັນຫາດອກອັນນັ້ນນະ ບັນຫາເຈົ້າຢາກຕັດບໍ່ ເຈົ້າຢາກຕັດ ເຈົ້າກໍຕັດ. ບັດນີ້ກໍໄດ້ຕິດຕັ້ງວົງກົບພີ່ນ້ອງເອີຍ ຕິດຕັ້ງວົງກົບ ຍ້າຍໄມ້ເສັ້ນໃສ່. ຕອນນີ້ກໍຄ່ຳໆແລ້ວພີ່ນ້ອງເອີຍ. ອັນນີ້ຊິເປັນທາງດ້ານໜ້າພີ່ນ້ອງເອີຍເນາະ ບັນໄດຂຶ້ນບ້ານເພິ່ນ. ງາມເດ້ພີ່ນ້ອງ ເຮືອນເພິ່ນເນາະ ແບບບໍ່ມີຫຼັງໃດຄືເລີຍບ້ານເພິ່ນນີ້ ພຸ້ນ. ວົງກົບເນາະ ລືມສີ ສີຂາວເບິດແລ້ວ ສີຂາວນະ ເບິດແລ້ວບໍ່? ເບິດແລ້ວ ໃສ່ສີຂາວຢູ່ນະ ຂຽວໄປໄດ໋ ພວກເຮົານະ ສີຂາວ ສີຂຽວ ສີຂຽວເນາະ ຍັງຢູ່ບອກໜຶ່ງ ໃຊ່ແລ້ວນີ້ເວີຍ. ມາຕໍ່ກັນ ຕອນນີ້ກໍແອ້ມແລ້ວພີ່ນ້ອງເອີຍ ເພິ່ນກະຊອຍໄມ້ໃຫ້ນຳເນາະ ທາງເຈົ້າຂອງບ້ານເພິ່ນກະ ໄມ້ເສັ້ນເພິ່ນມັນເບິດພີ່ນ້ອງເອີຍ ບໍ່ໄດ້ຊື້ເອົາໄມ້ 48 ເນາະ. ຕອນນີ້ກະລຳບາກຢູ່ພີ່ນ້ອງ ມັນສູງເນາະ ກະເຮັດຕີໄມ້ຍື່ນອອກມາເຮັດນັ່ງຮ້ານພີ່ນ້ອງເອີຍ. ສຽວຂະໜາດພີ່ນ້ອງເອີຍ ຫຼຽວລົງມາດິນເນາະ ເພາະວ່າມັນຈາກໜ້າດິນຂຶ້ນໄປນີ້ກໍ 4-5 ແມັດແລ້ວພີ່ນ້ອງເອີຍ ກໍຊິສຳເລັດແລ້ວແຫຼະພີ່ນ້ອງເອີຍ ກໍຊິໄດ້ມ້າງນັ່ງຮ້ານອອກບັດນີ້ ອັດແຜ່ນດຽວນີ້ກໍຖືວ່າຈົບບັດນີ້ພີ່ນ້ອງ ກໍຖືວ່າແລ້ວເນາະ ເຫຼືອແຕ່ຕິດບານປະຕູບາດນີ້. ເອົາເສືອມາລ່າ ໄມ້ກໍໄມ້ເສືອລ່າ ເບຍກໍເບຍເສືອກິນ ເສືອກໍເສືອດາວອີກ ໂອ້ຍ ກໍເສືອເບິດຢູ່ວ່າ ຢ້ານວ່າ ເສືອດາວບໍ່ຢ້ານ ເສືອດາວບໍ່ຢ້ານ ເສືອກໍເສືອລ່າອີກ ເສືອໂຄງຢ້ານ ໂອ້ຍ ຢ້ານຫຍັງເສືອດາວເນາະ ພີ່ນ້ອງ ພີ່ນ້ອງນີ້ ຖ່າຍເບິ່ງນີ້ ພໍ່ເຖົ້າກັບລູກເຂີຍນີ້ ໃຜແກ່ກວ່າກັນນີ້ ສ່ຳກັນເນາະ ພໍ່ເຖົ້ານີ້ ອັນນີ້ພໍ່ເຖົ້າ ລູກເຂີຍນີ້ ພີ່ນ້ອງເອີຍ ໄປເຮັດງານນັ້ນເລີຍ ພວກ FC ກໍໄປຖາມວ່າ ອັນນີ້ພໍ່ເຖົ້າເດີ ພີ່ນ້ອງເດີ ອັນລູກເຂີຍນີ້ ໂອ້ຍ ເກີດມາກ່ອນລູກເຂີຍກໍໄດ້ ໄປ ຊວນໄປເຮັດວຽກກ່ອນ ນີ້ເນາະ ຕຸ້ມນີ້.